ບາຍດີ, ມື້ນີ້ຊິມາແບ່ງປັນກ່ຽວກັບວິທີການແກ້ໄຂບັນຫາຂອງຄອມພິວເຕີເລັກໆນ້ອຍໆກັນເນາະ, ເຊິ່ງຫຼາຍຄົນກໍອາດຈະຮູ້ແລ້ວ, ແຕ່ວ່າຖ້າຫາກວ່າໃຜຍັງບໍ່ຮູ້ກໍໃຫ້ເບິ່ງໄວ້ເປັນບົດຮຽນເນາະ, ເພື່ອວ່າຄອມມີບັນຫາຈະໄດ້ແກ້ໄຂໄດ້. ກໍຄືວິທີການແກ້ໄຂບັນຫາໜ້າຈໍເດັສທັອບທີ່ສະແດງມີຂະໜາດນ້ອຍກວ່າໜ້າຈໍຄອມພິວເຕີແບບນີ້ເນາະ. ແລ້ວກໍວິທີການແກ້ໄຂບັນຫາໜ້າຈໍເດັສທັອບໝູນໄປທາງຂວາງແບບນີ້ເນາະ ຫຼືວ່າໝູນລົງລຸ່ມແບບນີ້. ສຳລັບການແກ້ໄຂບັນຫາໜ້າຈໍໝູນ ແມ່ນຈະມີຢູ່ສອງວິທີເນາະ, ກໍຄືວິທີການໃຊ້ປຸ່ມຄຳສັ່ງລັດຢູ່ທີ່ຄີບອດ ແລ້ວກໍການເຂົ້າໄປຕັ້ງຢູ່ໃນເຄື່ອງເນາະ. ຂ້າພະເຈົ້າຈະສອນກ່ຽວກັບການໃຊ້ປຸ່ມຄຳສັ່ງລັດກ່ອນ, ກໍຄືໃຫ້ກົດຄອນໂທນຄ້າງໄວ້ ແລ້ວກໍກົດອາດ, ຈາກນັ້ນກໍໃຫ້ເລືອກກົດຢູ່ທີ່ປຸ່ມລູກສອນເນາະ, ຕ້ອງການໝູນໄປທາງໃດກໍໃຫ້ກົດລູກສອນໂຕນັ້ນເນາະ, ຕ້ອງການໝູນລົງລຸ່ມກໍກົດລູກສອນລົງລຸ່ມ, ຕ້ອງການໝູນໄປທາງຂ້າງກໍກົດລູກສອນທາງຂ້າງ, ຕ້ອງການໃຫ້ມັນຕັ້ງຂຶ້ນສູ່ສະພາບເດີມກໍກົດລູກສອນຕັ້ງຂຶ້ນແບບນີ້ເນາະ. ແຕ່ວ່າຖ້າຫາກວ່າຄອມຂອງທ່ານໃດໃຊ້ຄຳສັ່ງຢູ່ຄີບອດ ໝູນແບບນີ້ແລ້ວປິດເຄື່ອງເປີດຂຶ້ນມາແລ້ວກັບໄປເປັນລວງຂວາງ ຫຼືວ່າບໍ່ເປັນລວງຕັ້ງ ກໍໃຫ້ໃຊ້ວິທີທີສອງນີ້ໄດ້ເນາະ, ກໍຄືເຮົາຈະໄປຕັ້ງພ້ອມກັນກັບການຕັ້ງປັບຂະໜາດໜ້າຈໍໃຫ້ໃຫຍ່ຂຶ້ນພ້ອມກັນເລີຍເນາະ, ກໍຄືໃຫ້ຄລິກຂວາໃສ່ບ່ອນວ່າງຂອງໜ້າເດັສທັອບເນາະ, ແລ້ວກໍໃຫ້ມາເຂົ້າຢູ່ທີ່ Display Setting. ສຳລັບການເລືອກໜ້າຈໍໃຫ້ຢູ່ໃນແລວຕັ້ງ ແມ່ນຈະມາເລືອກຢູ່ທີ່ຊ່ອງຂອງເນາະ Orientation ຕິກເຂົ້າໃນບລັອກນີ້ ແລ້ວກໍໃຫ້ມາເລືອກໂຕທີໜຶ່ງເນາະ ໂຕ Landscape ແລ້ວກໍມາກົດ Apply ຈາກນັ້ນກໍໃຫ້ມາກົດເອົາຢູ່ທີ່ Keep Change ກໍຈະໄດ້ລວງຕັ້ງແບບນີ້ເນາະ. ແລະ ຕໍ່ໄປແມ່ນເຮົາຈະໄປປັບຂະໜາດຂອງໜ້າເດັສທັອບໃຫ້ມັນເຕັມໜ້າຈໍຄອມພິວເຕີເນາະ, ແມ່ນເລື່ອນເມົາສ໌ມາຕິກໃສ່ທີ່ Advanced Display Setting ຈາກນັ້ນກໍໃຫ້ມາຕິກເລືອກຢູ່ທີ່ບລັອກຂອງ Resolution ແລ້ວກໍເລືອກເອົາຂະໜາດຂອງໜ້າຈໍເນາະ, ເຮົາຈະຕິກໃສ່ແລ້ວກໍ Apply ເບິ່ງວ່າເຕັມໜ້າຈໍແລ້ວຫຼືບໍ່ເນາະ. ຖ້າຍັງບໍ່ພໍກໍໃຫ້ມາກົດຢູ່ທີ່ Reverse ນີ້ອອກກ່ອນເນາະ, ແລ້ວກໍເລືອກເອົາຂະໜາດໃໝ່. ຈະໃສ່ຂະໜາດໂຕໃໝ່ ແລ້ວກໍ Apply ເບິ່ງວ່າມັນເຕັມໜ້າຈໍ ແລ້ວກໍມັກຮູບແບບຂອງໜ້າຈໍນີ້ແລ້ວບໍ່ເນາະ. ຖ້າວ່າຍັງບໍ່ມັກກໍໃຫ້ມາກົດຢູ່ທີ່ Reverse. ສຳລັບຕອນນີ້ເນາະ ສຳລັບໃນນີ້ເນາະ ຂ້າພະເຈົ້າຈະມາແນະນຳໃຫ້ໃຊ້ເປັນຄ່າມາດຕະຖານຂອງໜ້າຈໍຄອມພິວເຕີໃນແຕ່ລະເຄື່ອງເນາະ, ຄືເຂົາເຈົ້າຈະຂຽນພາສາອັງກິດຢູ່ໃນວົງເລັບ ກໍຄືຂອງຂ້າພະເຈົ້າແມ່ນຈະຂຽນໃສ່ວ່າ Recommended ໃຫ້ຕິກເອົາຄ່າທີ່ມີພາສາອັງກິດຢູ່ໃນບລັອກເນາະ ແລ້ວກໍ Apply. ຖ້າວ່າຈະເອົາອັນນີ້ແລ້ວກໍໃຫ້ມາຕິກຢູ່ທີ່ Keep Change ແລ້ວກໍປິດອອກເນາະ. ແລ້ວຂະໜາດ ແລະ ລວງຂອງໜ້າເດັສທັອບກໍຈະກັບມາເປັນປົກກະຕິແບບນີ້ເນາະ. ແລະ ຕໍ່ໄປແມ່ນຈະເປັນການແກ້ໄຂບັນຫາການໃຊ້ປຸ່ມຢູ່ຄີບອດເພື່ອປ່ຽນພາສາບໍ່ໄດ້ເນາະ, ກໍຄືໃຊ້ປຸ່ມທີ່ຢູ່ລຸ່ມຂອງປຸ່ມ Escape ບໍ່ໄດ້ ຫຼືວ່າປຸ່ມປ່ຽນພາສາບໍ່ໄດ້ຢູ່ໃນປຸ່ມທີ່ຢູ່ລຸ່ມປຸ່ມ Escape ຫັ້ນເນາະ, ເຮົາກໍສາມາດຍ້າຍຂຶ້ນໄປຢູ່ໃນປຸ່ມນັ້ນໄດ້. ຄືຄອມຂ້າພະເຈົ້າເປັນຄອມ HP ແມ່ນປຸ່ມປ່ຽນພາສາຈະບໍ່ໄດ້ຢູ່ໃນປຸ່ມທີ່ຢູ່ລຸ່ມປຸ່ມ Escape ຫັ້ນເນາະ, ຄືມັນຈະຢູ່ທີ່ການກົດ Shift ແລ້ວກໍກົດ Alt ກໍຈະປ່ຽນພາສາໃຫ້ເນາະ. ສຳລັບຄອມຂ້າພະເຈົ້າ ຄອມ HP ບໍ່ຮູ້ວ່າຄອມຄົນອື່ນເປັນຄືກັນບໍ່, ແຕ່ວ່າຄອມພວກ Asus Acer ກໍຈະມາດຕະຖານ ກໍຈະຕັ້ງຢູ່ທີ່ປຸ່ມປ່ຽນພາສາຢູ່ທີ່ລຸ່ມຂອງ Escape ແລ້ວເນາະ. ສ່ວນ HP ຂ້າພະເຈົ້າກໍບໍ່ແນ່ໃຈວ່າຄອມເຄື່ອງອື່ນເປັນຄືກັນບໍ່, ແຕ່ວ່າຄອມຂ້າພະເຈົ້າໄດ້ກົດ Shift ແລ້ວກໍກົດ Alt ຈຶ່ງປ່ຽນໄດ້ເນາະ. ຂ້າພະເຈົ້າຈະລອງພິມພາສາລາວເບິ່ງກ່ອນເນາະ. ຂ້າພະເຈົ້າພິມໄປ ທີນີ້ຕ້ອງການປ່ຽນເປັນພາສາອັງກິດ ກົດຊິບຄ້າງໄວ້ ກົດອາດ ກໍຈະບໍ່ສາມາດພິມຕໍ່ໄປໄດ້ແມ່ນບໍ່? ກໍຈະເຫັນວ່າບ່ອນຂຽນໜັງສືຄ້າງແມ່ນບໍ່? ໄດ້ຕິກໃສ່ບາດໜຶ່ງ ຈຶ່ງສາມາດພິມໄດ້ແບບນີ້ເນາະ ເຮັດໃຫ້ຊັກຊ້າເສຍເວລາແມ່ນບໍ່? ສະນັ້ນຂ້າພະເຈົ້າຈຶ່ງມາແນະນຳວິທີການປ່ຽນປຸ່ມ ປ່ຽນພາສາໄປໃສ່ປຸ່ມທີ່ຢູ່ລຸ່ມປຸ່ມເອັສເຄບຫັ້ນເນາະ ເພາະວ່າປຸ່ມນັ້ນມັນຈະສາມາດພິມໄດ້ເລີຍ ໂດຍທີ່ບໍ່ໄດ້ຕິກ. ເວລາປ່ຽນໃສ່ພາສາຫຍັງກໍສາມາດພິມໄດ້ຕະຫຼອດ ສະບາຍເນາະ. ທີນີ້ຈະໄປແກ້ໄຂນຳກັນເນາະ ກໍຄືໃຫ້ເຂົ້າມາແກ້ໄຂຢູ່ທີ່ພາສານີ້ເນາະ ຕິກເຂົ້າບ່ອນປ່ຽນພາສານີ້ແຫຼະ ແລ້ວກໍເຂົ້າໄປທີ່ຕັ້ງຄ່າເນາະ ຄືຢູ່ທີ່ Language Preference ແລ້ວກໍໃຫ້ເລື່ອນເມົາສ໌ມາເຂົ້າຢູ່ທີ່ນີ້ເນາະ Additional Data ແລ້ວກໍໃຫ້ມາເຂົ້າຢູ່ທີ່ Change Input ເນາະ. ຈາກນັ້ນກໍໃຫ້ມາເຂົ້າຢູ່ທີ່ Advanced Setting ແລ້ວກໍມາເຂົ້າຢູ່ທີ່ Change Language Bar Hotkeys ເຮົາຈະມາປ່ຽນຕົວນີ້ນີ້ເນາະ ໃຫ້ເປັນຕົວໃໝ່ ແມ່ນເຮົາຈະມາເຂົ້າຢູ່ທີ່ Change Key Screen ນີ້ເນາະ. ຈາກນັ້ນກໍໃຫ້ມາຕິກເອົາຢູ່ນີ້ເນາະ ຕິກເອົາຢູ່ທີ່ Glyph ຕິກເອົາຢູ່ທີ່ Glyph Action ແລ້ວກໍກົດໂອເຄ ແລ້ວກົດໂອເຄ ແລ້ວເນາະ ກໍປິດອອກໄປເລີຍ ປິດອອກໄປ. ທີນີ້ກໍມາລອງພິມເບິ່ງເນາະ ອາຈານຈະລອງພິມ ລອງປ່ຽນໃສ່ພາສາລາວເນາະ ກໍຈະກົດຢູ່ທີ່ປຸ່ມຢູ່ລຸ່ມປຸ່ມເອັສເຄບ ຢູ່ແປະບ່ອນປິດເຄື່ອງຄອມພິວເຕີເນາະ ຢູ່ທີ່ໂຕທີໜຶ່ງ ແຖວທີສອງ ສຳລັບຄອມເອັດພີ ແຕ່ວ່າຄອມເຄື່ອງອື່ນກໍບໍ່ແນ່ໃຈຄືກັນເນາະ ຈະເປັນຢູ່ລຸ່ມຂອງເອັສເຄບກໍແລ້ວກັນ. ຕິກກໍຈະປ່ຽນເນາະ ກົດແລ້ວກໍຈະປ່ຽນ ກົດແລ້ວກໍຈະປ່ຽນເນາະ ກົດແລ້ວກໍຈະປ່ຽນໄປ ປ່ຽນໄປແບບນີ້ເນາະ. ເຈົ້າຈະພິມພາສາລາວແບບນີ້ເນາະ ພາສາລາວ. ຕ້ອງການພິມພາສາອັງກິດກໍກົດແລ້ວກໍພິມເລີຍ ນີ້ເນາະ. ການພິມພາສາໄທ ກົດແລ້ວກໍພິມເລີຍ ພາສາລາວ ກົດແລ້ວກໍພິມເລີຍ ແບບນີ້ເນາະ ຈະເຮັດໃຫ້ໄວຂຶ້ນແມ່ນບໍ່? ເຮົາບໍ່ຈຳເປັນຕ້ອງໄດ້ມາຕິກເມົາສ໌ໃສ່ຕື່ມ ໃຫ້ເສຍເວລາແມ່ນບໍ່? ອັນນີ້ສຳລັບການແນະນຳກ່ຽວກັບການແກ້ໄຂບັນຫາຄອມພິວເຕີເລັກໆນ້ອຍໆ ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.